ນຫຍັງ ເປັນຫຍັງລູກ? ແມ່ ເຮົາບໍ່ຮູ້ ມີເລືອດອອກມາລະຫວ່າງຂາເຮົາ ກໍຫຍັງຂຶ້ນ? ໂອ້ຍ ແມ່ລະຕົກໃຈໝົດ ກໍດຽວວ່າເປັນຫຍັງ. ບໍ່ເປັນຫຍັງລູກ ນີ້ມັນອາການປົກກະຕິລູກ ເຂົາເຈົ້າຮ້ອງວ່າປະຈຳເດືອນ. ສະແດງວ່າລູກຂອງແມ່ເປັນສາວແລ້ວນີ້ນະ. ບໍ່ເປັນຫຍັງເດີ ລ້າງອອກກ່ອນເດີ ດຽວອອກກ່ອນແລ້ວແມ່ຊິເວົ້າສູ່ລູກຟັງ. ດີໃຈເດີ ລູກຂອງແມ່ເປັນສາວແລ້ວ. ໂອ້ຍ ເມຍໂທມາ. ຮັລໂຫຼ ສະບາຍດີແມ່ມັນ. ລູກເຮົາກຳລັງໄຫ້ເດ້ນີ້. ຫາ ລູກໄຫ້? ແມ່ນ. ເຈົ້າຮັກລູກບໍ່? ຮັກຕົວະ. ເຈົ້າຢາກເປັນພໍ່ສະໄໝໃໝ່ບໍ່? ຢາກຕົວະ. ຫ່ວງລູກບໍ່? ຫ່ວງຕົວະ. ຄັນຊັ້ນຊື້ຜ້າອະນາໄມໃຫ້ລູກແດ່. ຫາ ຊື້ຜ້າອະນາໄມ? ຊື້ບໍ່ໄດ້ຊະບໍ່? ໄດ້ແທ້. ຂ້ອຍຂໍລົມລູກສາວເຮົາແດ່. ຮັລໂຫຼ ສະບາຍດີລູກ. ຮັລໂຫຼພໍ່. ເດ້ ປີນີ້ເປັນສາວແລ້ວ ປີນີ້ເປັນສາວແລ້ວ ພໍ່ດີໃຈນຳ. ພໍ່ໂທມາບອກໃຫ້ລູກຮູ້ວ່າ ພໍ່ຢູ່ນີ້ພ້ອມທີ່ຈະເຂົ້າໃຈ ແລະ ຟັງລູກ ໂດຍສະເພາະເລື່ອງທີ່ມັນກຳລັງຈະປ່ຽນແປງໃນຮ່າງກາຍຂອງລູກ. ພໍ່ຍິນດີຮັບຟັງທຸກຢ່າງ ເພາະວ່າພໍ່ຮັກລູກຫຼາຍ. ບາຍບາຍລູກ. ໂດຍ. ສຸຂະພາບຈະເລີນພັນ ແລະ ສິດທິ ແມ່ນສິ່ງໜຶ່ງທີ່ສົ່ງຜົນຕໍ່ທຸກຄົນ. ທຸກຄົນຕ້ອງມີຄວາມຮັບຜິດຊອບໃນການຊ່ວຍເຫຼືອເຊິ່ງກັນແລະກັນ. ການເປັນຕົວຢ່າງທີ່ດີສຳລັບລູກຂອງທ່ານ ແມ່ນວິທີທີ່ດີທີ່ສຸດເພື່ອຮັບປະກັນຄວາມປອດໄພ ແລະ ການເຕີບໂຕເປັນຜູ້ໃຫຍ່ຂອງພວກເຂົາ. ຍິ່ງພວກເຮົາມີຄວາມຮູ້ ແລະ ສາມາດແບ່ງປັນກັບລູກໄດ້ຫຼາຍເທົ່າໃດ, ພວກເຂົາກໍຈະຍິ່ງສາມາດຕັດສິນໃຈໄດ້ຢ່າງສະຫຼາດ ແລະ ຖືກຕ້ອງຫຼາຍຂຶ້ນເທົ່ານັ້ນ. ໄປເພິ່ນ ໄປກິນເຂົ້າ. ເພິ່ນ, ທຸກຢ່າງມັນຍັງໃໝ່ສຳລັບຂ້ອຍ ແລະ ຕາມປະສົບການ, ຂ້ອຍກໍຍັງບໍ່ຮູ້ວ່າຮ່າງກາຍຂອງຂ້ອຍຈະຮັບກັບມັນແບບໃດ. ແຕ່ຂ້ອຍຄິດວ່າຂ້ອຍຄວນພະຍາຍາມຮັກສາຮ່າງກາຍຂອງຂ້ອຍໃຫ້ປອດໄພ ແລະ ມີສຸຂະພາບທີ່ດີ. ຂ້ອຍກັງວົນໃຈວ່າເຈົ້າຈະບໍ່ເຂົ້າໃຈ ແລະ ບໍ່ຕົກລົງກັບຂ້ອຍ ກ່ຽວກັບການທີ່ຂ້ອຍຈະກິນຢາຄຸມ. ຂ້ອຍເລີຍບໍ່ໄດ້ບອກເຈົ້າ. ໂອ້ຍ ບໍ່ຕ້ອງເປັນຫ່ວງດອກ. ມັນແນ່ນອນຢູ່ແລ້ວ ແລະ ອີກຢ່າງ ຂ້ອຍບໍ່ຢາກໃຫ້ເຈົ້າກັງວົນ. ແທ້ຫວາ? ແທ້. ເລື່ອງນີ້ເຈົ້າສາມາດເວົ້າກັບຂ້ອຍໄດ້ ບໍ່ເປັນຫຍັງ ແລະ ຂ້ອຍສາມາດຊອກວິທີການຄຸມກຳເນີດທີ່ເໝາະສົມສຳລັບເຈົ້າໄດ້ໃດ໋. ໂອ້ຍ ບໍ່ຕ້ອງເປັນຫ່ວງ. ໄປກິນເຂົ້າ. ໄປ ໄປ. ການມີເພດສຳພັນທີ່ປອດໄພແມ່ນສິດ ແລະ ຄວາມຮັບຜິດຊອບຂອງທຸກຄົນ. ການເປີດໃຈ ແລະ ຮຽນຮູ້ເພີ່ມເຕີມກ່ຽວກັບມັນ ຈະຊ່ວຍໃຫ້ທຸກຄົນມີຊີວິດການຮ່ວມເພດທີ່ປອດໄພ ແລະ ມີຄວາມສຸກ. ຮັກແຟນຕ້ອງຢູ່ຂ້າງແຟນສະເໝີ. ສຸຂະພາບຈະເລີນພັນທາງເພດບໍ່ພຽງແຕ່ມີຜົນກະທົບຕໍ່ແມ່ຍິງເທົ່ານັ້ນ, ມັນມີຜົນຕໍ່ທຸກໆຄົນ. ເພື່ອທີ່ຈະປົກປ້ອງ ແລະ ສະໜັບສະໜູນແມ່ຍິງທີ່ຢູ່ອ້ອມໂຕທ່ານ, ທ່ານສາມາດເຮັດໄດ້ດ້ວຍຫຼາຍວິທີ, ວິທີໃດກໍໄດ້ແລ້ວແຕ່ຄວາມສາມາດຂອງທ່ານ. ສຳລັບຂໍ້ມູນເພີ່ມເຕີມກ່ຽວກັບການຮັກສາຮ່າງກາຍຂອງທ່ານໃຫ້ປອດໄພ ແລະ ມີສຸຂະພາບດີ, ທ່ານສາມາດສຶກສາໄດ້ທີ່ເວັບໄຊຮັກມີແຜນ ຫຼື ຖ້າທ່ານມີຄຳຖາມໃດໆ ສາມາດຖາມພວກເຮົາໄດ້ທີ່ອິນບັອກຂອງເພຈຮັກມີແຜນ.